ນ້ອງໄດ້ປ່ອຍປາ ຕ້ອງໄດ້ປາທີ່ແບບບໍ່ຕາຍ ແຂງແຮງ ເຮົາໄປປ່ອຍ. ເຮົາມີໜອງເດ້ພີ່ນ້ອງ. ສະບາຍດີພີ່ນ້ອງ, ມື້ນີ້ແດນສະຕໍຣີຊິພາພີ່ນ້ອງໄປຢາມຕ້ອນຢາມລີເດີພີ່ນ້ອງເດີ, ຢູ່ໄຮ່ຢູ່ນາເຮົາຄືເກົ່າແຫຼະພີ່ນ້ອງ. ຝົນຕົກມື້ຄືນນີ້ກໍເລີຍວ່າມີປາລົງຕ້ອນເດ້. ກໍຄລິບເກົ່າຄລິບເດີມເດີພີ່ນ້ອງເດີ, ຊິພາມາເບິ່ງ ຊິມາລຸ້ນນຳກັນເດີພີ່ນ້ອງ. ຊິກ້ອງຫຼັງໃຫ້ພີ່ນ້ອງເດີ. ນ້ຳກຳລັງມາພີ່ນ້ອງ. ໂອ້ ອີ່ພໍ່ກັບນ້ອງຊາຍເດ້ນີ້. ປົກກະຕິນີ້ ໂອ້ ບໍ່ພາດດອກພີ່ນ້ອງ, ບ່ອນຫາຢູ່ຫາກິນຂອງເຮົາແຫຼະ. ນ້ຳໄຫຼແຮງໃນມື້ນີ້ເດ້, ຝົນຕົກ ນ້ຳໄຫຼແຮງ. ນ້ອງຊາຍກຳລັງຢາມຢູ່, ນ້ອງຊາຍຄົນຫຼໍ່ເດີພີ່ນ້ອງເດີ. ເຂົ້າໜ້າງາມ ຊ່ວງເດືອນ 10 ເດີພີ່ນ້ອງ. ເອົາ ລຸ້ນໆ ພີ່ນ້ອງເດີ, ກຳລັງເອົາຂຶ້ນໃໝ່ໆເດ້ນີ້. ອໍ ເດ້ໆໆ ພີ່ນ້ອງ. ໂອ້ ປາຂາວໆງາມໆ ໃສ່ໂຄກ. ບ້ານໄຮ່ບ້ານນາພີ່ນ້ອງເອີຍ, ກໍບໍ່ອຶດແນວກິນ ແບບເພງອັນນັ້ນແຫຼະ ພອນສັກ ສ່ອງແສງ ຫັ້ນແຫຼະ. ຝົນຕົກມາກໍບໍ່ອຶດແນວກິນເດ້ພີ່ນ້ອງ. ເຮົານີ້ມື້ນີ້ໄດ້ເປັນໜ້າກ້ອງ ເປັນມືກ້ອງໃຫ້ເພິ່ນ. ຢ່ານຳໄມ້ອັນນັ້ນ ໃບໄມ້ເດີພີ່ນ້ອງເດີ. ກຳລັງເດັ່ນໆໆຢູ່ເດ້ນີ້. ນ້ອຍ ປານີ້ຄັນບໍ່ຕາຍໄດ້ປ່ອຍແນ່ເນາະ. ປ່ອຍໃສ່ໜອງນີ້ ບໍ່ໄດ້ປ່ອຍໃສ່ໜອງ ໄດ້ປະຢັດອັນນັ້ນແນວກິນນີ້ພີ່ນ້ອງ. ເອົາລຸ້ນໂຕນີ້ອີກເດີນ້ອງ. ມັນມີຫຼາຍບ່ອນ. ເບິ່ງ ເບິ່ງ ເບິ່ງໂຕນີ້ ໂອເຄຢູ່ບໍ່? ນີ້ ເດ້ພີ່ນ້ອງເອີຍ. ໂອ້ ງາມຂາວໆເລີຍພີ່ນ້ອງ. ບໍ່ພາດ ບໍ່ພາດພີ່ນ້ອງ. ບ້ານເຮົາພໍໄດ້ກິນໄດ້ຢູ່ພີ່ນ້ອງເອີຍ. ອ້າຍຊິເອົາໄມ້ໃຫ້ດອກ. ເອົາໄມ້ຂີ້ຝຸ່ນພີ່ນ້ອງ. ແຕ່ກ່ອນບໍ່ໄດ້ເຮັດຄລິບພີ່ນ້ອງ ກໍລົງຫຼາຍຄືກັນ ກໍເລີ່ມໄດ້ສ້າງຢູທູບປີນີ້ເດີພີ່ນ້ອງເດີ. ຝາກກົດໄລ້ກົດແຊແດ່ເດີ. ເອົາ ລົນໆໆ ພີ່ນ້ອງ ໂຕອັນນັ້ນຍາວໆໄດ໋ນີ້. ໂຕນີ້ແຫຼະສຸດຍອດພີ່ນ້ອງ. ປາຊິວ ປາຊິວ ພີ່ນ້ອງເອີຍ. ໃສ່ກະສອບບໍ່ໂຕນັ້ນ? ໃສ່ກະສອບກໍໄດ້. ບໍ່ພາດ ບໍ່ພາດພີ່ນ້ອງ. ອັນນີ້ວິທີຊາວບ້ານເຮັດ ກໍອີ່ພໍ່ເຮົາເອງນັ້ນແຫຼະເຮັດເນາະ. ວ່າເອົາໄມ້ໄຜ່ບ້ານ ເສົານີ້ເສົາໄມ້ສັກເດ້ ມາດຕະຖານ ຍອດເລີຍ. ອີ່ພໍ່ເດີ ອີ່ພໍ່ກັບນ້ອງຊາຍເຮົາ ນ້ອງຊາຍເຮົາເອງ ພໍ່ເຮົາເອງ. ຄ່ອຍເດີ ມັນຫຼົ່ນເດ້. ໃສ່ສອບໜຶ່ງນະ. ໃສ່ສອບໜຶ່ງເດີພີ່ນ້ອງ. ເວລາຝົນຕົກນີ້ແມ່ນນັ່ງຫຼີກຝົນຢູ່ນີ້ແຫຼະພີ່ນ້ອງ ໄປເຮັດບ່ອນຫຼີກຝົນ ບ່ອນອັນນີ້ ແລ້ວກໍດັງໄຟໄວ້ເດີພີ່ນ້ອງ ດັງໄຟໄວ້ ເພາະວ່າລົງນ້ຳມັນໜາວ ມັນຕ້ອງໄດ້ດັງໄຟພີ່ນ້ອງ. ສາດບ້ານເຮົາພີ່ນ້ອງເອີຍ. ອັນນີ້ບ່ອນສຸດທ້າຍພີ່ນ້ອງ ນີ້ບໍ່? ໃສ່ຄຸບໍ່? ໂອ້ ໝານໆໆ ພີ່ນ້ອງ ມີແຕ່ປາຂາວໆ. ໂອ້ ໝານໆໆ ພີ່ນ້ອງ. ໄດ້ເຍາະ ປາສະອອນພີ່ນ້ອງເອີຍ. ໂອ້ ປາຂາວໆ ຂາວໆ ພີ່ນ້ອງ. ນ້ອງໄດ້ປ່ອຍປາ ຈະໄດ້ປາທີ່ແບບບໍ່ຕາຍ ແຂງແຮງ ເຮົາໄດ້ປ່ອຍ ເຮົາມີໜອງເດ້ພີ່ນ້ອງ. ປ່ອຍປາ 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 ປ່ອຍປາກິນໄວ້ຍາມແລງ ພີ່ນ້ອງເອີຍ. ໂຕໃດແຂງແຮງເຮົາປ່ອຍ. ພໍດີແລ້ວ ປາຄໍ່ຊິກິນມັນພີ່ນ້ອງ. ເຮົາໄດ້ຢາມແລ້ວພີ່ນ້ອງ ມີແຕ່ວ່າໂຮມນຳກັນ ວ່າມັນຊິໄດ້ເທົ່າໃດ ທັງປາຊິວ ຫຼືມີປາຊິວ ມີປາຂາວພີ່ນ້ອງ. ໂອ້ ທັງປາຊິວ ທັງປາຂາວ ອັນນີ້ປາຂາວ ປາຊິວ ພໍກິນ. ເອີ ໄດ້ຢູ່. ເອົາ ຈົບຄລິບສ່ຳນີ້ກ່ອນເດີພີ່ນ້ອງເດີ ຊິໄດ້ເລືອກປາເລືອກປູກ່ອນ ຊິເຮັດຢູ່ຄົວກິນເດີພີ່ນ້ອງເດີ. ສຳລັບມື້ນີ້ກະຈົບຄລິບສ່ຳນີ້ກ່ອນ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ ທ່ານຜູ້ຊົມທັງຝັ່ງໄທ ຝັ່ງລາວເດີ ອິນເດຍເດີພີ່ນ້ອງເດີ. ຖືວ່າຂອບໃຈຫຼາຍໆ.